ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນນະພີ່ນ້ອງເດີ. ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວລາວພາເພີນຄືເກົ່າຄືເດີມພີ່ນ້ອງເນາະ. ເພີ່ມເຕີມກະຍັງມານີ້ແຫຼະ ຢູ່ເຮືອນນ້ອງໂອເພິ່ນພີ່ນ້ອງເອີຍເນາະ. ຫັ້ນເດີ ໄປຫິ້ວນ້ຳເນາະ ກຳລັງໄປຫິ້ວນ້ຳມາ ເພາະວ່າຊິໃຫ້ດັງໄຟໜຶ້ງເຂົ້າໜຶ້ງນ້ຳໃນບາດນີ້ເນາະ. ມັນຄ້າຍຄ່ຳລົງແລງແລ້ວນະພີ່ນ້ອງເອີຍເນາະ. ກະຕ້ອງ ມື້ນີ້ຄືຊິມາສອນນ້ອງເພິ່ນ ມາບອກມາສອນນ້ອງເພິ່ນເນາະ ໃຫ້ກຸ້ມເຈົ້າຂອງວ່າຊັ້ນຊະເນາະ ໃຫ້ກຸ້ມໃຫ້ຫຸ້ມເຈົ້າຂອງຫັ້ນແຫຼະເນາະ. ຊິມາບອກມາສອນວ່າຕ້ອງເຮັດແນວໃດແນວໃດແດ່ຫັ້ນນະ ປະມານນີ້ນະພີ່ນ້ອງ. ສອນ ມາສອນຜູ້ໃຫຍ່ບາດນີ້ ໂອ້ຍ ຈັກຊິວ່າຈັ່ງໃດເນາະ ສອນນະ ສອນຜູ້ໃຫຍ່. ບໍ່ວ່າຫຼາຍໃຫຍ່ຫ່າງເນາະ ໄປເບິ່ງ ໄປຊົມນຳກັນ. ດັງໄຟກ່ອນ ດັງໄຟແລ້ວກະເອົາອັນ ໂອ້ຍ ກະສອບຖ່ານກະເປື່ອຍແຫຼະເນາະ. ສົງໄສເຂົາຂາຍບໍ່ດີ ເອົາກະດຽວບໍ່ຂາຍດີ ຫຼືວ່າຂາຍດີໂພດ ກະສອບຈົນເປື່ອຍ ຂາຍດີ ຂາຍດີໂພດ ກະສອບຈົນເປື່ອຍ. ສະບາຍດີ ອ້າວ ສະບາຍດີ ສະບາຍດີ. ເອົາເດີ ບາດນີ້ນ້ອງໂອຊິເອົາໂຕເອງຈັ່ງໃດ ບ່າວລາວກະຊິເບິ່ງນຳກັນນີ້ແຫຼະ. FC ເພິ່ນກະຊິບອກຢູ່ FC ກະຊິບອກຊິເບິ່ງວ່າແນວໃດແນວໃດ ເຮັດຈັ່ງໃດເນາະ. ນ້ອງເພິ່ນກຳລັງຊິດັງໄຟພີ່ນ້ອງເອີຍ ກຳລັງຊິດັງໄຟ ດັງໄຟໜຶ້ງເຂົ້າ. ທີ່ຈິງນ້ຳກະວ່າຊິຊື້ນຳບ່າວມານນັ້ນແຫຼະ ແຕ່ວ່າລາວບໍ່ຢູ່. ມື້ນີ້ລາວບໍ່ຢູ່ບໍ່? ໂອ້ຍ ສົງສານລາວເມືອນາບໍ່ ຫຼືຈັ່ງໃດ? ເຂົາກະໜ້າຊິໄປວຽກເຂົາແຫຼະ ໄປໄຖໄຮ່ໄຖນາບໍ່ ຫຼືຈັ່ງໃດ? ໄປຕົກກ້າບໍ່ ຫຼືໄປໄຖນາບໍ່ ຫຼືຈັ່ງໃດກະບໍ່ຮູ້. ຍາມນາເຂົາບໍ່ຢູ່ເລີຍ. ບໍ່ມີຄົນຢູ່ເຮືອນເລີຍແມ່ນບໍ່ນ້ອງໂອ? ມີແຕ່ລູກລາວ. ນີ້ ລົດໄຖເຂົາຢູ່ບໍ່ຊະ? ບໍ່ ຄັນລົດໄຖຢູ່ນ້ອງກະຂັບແກ່ມາແລ້ວ ຂັບເອົາມາເລີຍແຫຼະເນາະ. ໂດຍ ບໍ່ຂໍເຂົາກ່ອນບໍ່? ເອົາມາເລີຍບໍ່? ໃຫ້ດັງໄຟກ່ອນຈັ່ງຊິໃຫ້ໄປເອົາ ຂອງ ຂອງຢູ່ໃນລົດ. ພໍແລ້ວ ເຈົ້ານະ ມັນຊິຖ້ວມນະ ພໍ. ວ່າມີຫຍັງແດ່? ອ້ອຍຊື່ໆ. ເອົາຫຍັງມາຈຸດບັດນີ້? ເອົາເດີ ໜຸ່ມໂອຊິດັງໄຟໃຫ້ເບິ່ງບາດນີ້ ພີ່ນ້ອງເອີຍ. ນັ້ນແຫຼະ ຄັກແລ້ວ. ຢາງຕິດລົດ ຢາງຕິດລົດ ອັນນັ້ນແຫຼະ ເອົາໄວ້ອ້ອຍໄຟນະ. ຊະນວນຈຸດໄຟບໍ່ນີ້? ແມ່ນ. ຄືຢາງຕິດລົດເລີຍ. ເຮືອນກະເອົານີ້ອ້ອຍເຮືອນແລ້ວແຫຼະ ມັນຈະອອກ ເພາະມັນບໍ່ມີມາ. ຕິດບໍ່ນໍ? ຄືລົມແທ້ ຄືລົມແທ້ເດ້. ຄັນດັງໄຟບໍ່ຕິດ ຊິບໍ່ເມືອ ຄັນດັງໄຟບໍ່ຕິດ. ແມ່ນບໍ່? ແມ່ນ. ສົມຄວນ ບໍ່ຕ້ອງຄິດມັກຜູ້ແຊກຜູ້ສາວເດີ ຄັນດັງໄຟບໍ່ຕິດເດີ. ເພາະວ່າຍັງເອົາເຈົ້າຂອງບໍ່ລອດ ເອົາເຈົ້າຂອງບໍ່ລອດ. ຈະເອົາເຈົ້າຂອງບໍ່ລອດແລ້ວ ຍັງຈະເອົາເມຍມາເປັນພາລະອີກບໍ່ໄດ້. ພໍແລ້ວ ເຂົາວ່າມັນຊິນັ້ນ ເອົາສອກລົງທາງລຸ່ມກໍໄດ້. ຄັນບໍ່ໃຫ້ມືດຳກະຫາຖົງເດີມາໃສ່ເດີ ຈັບຖ່ານຫັ້ນນະ. ເອົາອັນນັ້ນຊະ ເອົາກະສອບປູນນະມາໃສ່ຊະ ຈັ່ງນັ້ນມັນຊິເຫ່ຍ ມັນຊິຄຸອອກກວ່ານີ້ ຖ່ານນີ້. ຈັ່ງໃສ່ກໍໄດ້. ບໍ່ ມາໃສ່ໂລດ ຈັ່ງນັ້ນມັນລົ້ມລົງອີກນີ້ ກະເຈກະຈາຍຢູ່ນີ້. ມັນບໍ່ໄດ້ມີເລີຍ ນີ້ ເຂົາປາດເບິດເລີຍ. ມີແຕ່ຂາດນະ. ຫັ້ນແຫຼະ ກະສອບນັ້ນໂລດ ສາມາດໂລດ. ນີ້ເດ້ ໂຕນີ້ ນີ້ ນີ້ ມັນບໍ່ມີທາງເລືອກແລ້ວ ປຽກ ມັນປຽກ ອັນນີ້ໂລດ ເອົາໃສ່ນີ້ແຫຼະ. ຂ້ອຍເຖິງບອກໃຫ້ເລີຍ. ອັນນີ້ແຫຼະ. ຖ້າເປັນໄປໄດ້ກໍເທໃສ່ເບິດສອງຫັ້ນໂລດ. ເອົາ ກໍເທໃສ່ເບິດສອງຫັ້ນ ແລ້ວຈັ່ງເທ ສອງສອບນະພໍດີໂລດ. ເທໃສ່ເບິດສອງ. ກະຈົງຖົງຂະຫຍອກຂະຫຍາເຮົາຄືກັນ ຕ້ອງຫາຖົງມາໃສ່ຈົບເຈື່ອໂລດ ບໍ່ໃຫ້ຖິ້ມລະເນງລະນາ. ເປັນຖົງຂະຫຍະໂລດ. ຝົນຕົກແລ້ວຢ່າລືມເອົາເຂົ້າເດີເຕົານີ້ ຄັນຖືກນ້ຳຝົນແລ້ວມັນຊິໄປໂລດໄດ໋. ຄັນມີມຸງສັງກະສີ ຍັງວ່າເຮົາເອົາໄວ້ຢູ່ໃນໆ ແລ້ວເນາະ ໃນສັງກະສີ ອັນນີ້ກໍເຂົ້າພື້ນຕຽງພຸ້ນແຫຼະ ມັນຕົກແຮງເລີຍ. ນີ້ ສົດມັນນີ້ຄັກເດ້ ສົດມັນນະ. ລູກພຽງນີ້ ແມ່ນ. ອັນນີ້ກໍໜຶ້ງໄດ້ນີ້ນະ ໜຶ້ງຄືນນີ້ ສອດ. ສອດບັກໃຫຍ່ເລີຍ. ເດັກຊິບໍ່ຕິດເນາະ. ຕິດ ມັນຊິບໍ່ຕິດ. ໄປໃສມັນຊິບໍ່ຕິດນະ. ຄັນບໍ່ຕິດກໍຊິບໍ່ໄດ້ເມຍແລ້ວ ຄັນບໍ່ຕິດ. ໜ້າຕິດຈັກຊິໄດ້ແລ້ວບໍ່? ເອົາໝໍ້ໜຶ້ງມາຄ້າງໂລດບາດ. ໃສເນາະ ຜູ້ຊິສອນອັນໜຶ້ງເຂົ້ານີ້ໄປທາງໃດ? ໄປແລ້ວໃດ ໄປແລ້ວບໍ່? ບັກຫຳລຸງຢູ່ກັບໃຜຢູ່? ໂອ້ ຢູ່ເຮືອນນີ້ຊິ. ໃສເບິ່ງຫາ ມັນເຂົ້າໄປພີ້ແລ້ວ ຫຼືວ່າ ເອົາລົງດີໆແມ່ ຖ່ານນະ ຈະໄດ້ໜຶ້ງເຂົ້າແລ້ວຫງາຍເດ້ຫາ. ຫຼືວ່າເຕົາມັນນັ້ນ ວາງບໍ່ຕົງນະ. ບໍ່ ອັນນີ້ ບໍ່ຫຍັງ ຖ່ານຫຼາຍບໍ່? ຖ່ານຫຼາຍກໍຕ້ອງເອົາອອກ ຄັນຊັ້ນແລ້ວມັນກໍເດືອດເງຶບເດ້ ຕ້ອງວາງໃຫ້ແຈບອັນໝໍ້ນະ. ມັນດັບເດີລາວ. ບໍ່ດັບ ມັນຕິດບໍ່ແຮງ. ມັນດັບ ມາໃຫ້ມັນລຸກກ່ອນຈັ່ງໃສ່ ໃຫ້ມັນຕິດກ່ອນຈັກໜ້ອຍຈັ່ງເອົາຂຶ້ນ. ຜູ້ໃດຫັນອັນນະໄປ ຄົນໝໍ້ສີດຳເນາະ. ຫັນໄປພຸ້ນ ເອີ ຫັນໃສ່ ຫັນແນວນີ້. ເອີ. ຕ້ອງຫັນໃສ່ລົມ. ຫັນໃສ່ລົມ. ຫັນປາກເຕົາໃສ່ລົມ ເອົາໄວ້ນີ້ກ່ອນ. ອັນນີ້ຄືຍັງບໍ່ເປັນທີ່ເປັນທາງເດີພີ່ນ້ອງເດີ ລໍໃຫ້ເປັນທີ່ເປັນທາງກ່ອນ. ຝຶກໄປກ່ອນເນາະ. ແມ່ນ ອັນນີ້ຄືຝຶກ ຕາມຫຼັກແລ້ວມັນຕ້ອງ ໂຫ ມັນຕ້ອງມີຊັ້ນວາງ ຫຼືວ່າມີໄມ້ມີຫຍັງ ຫຼືວ່າເຮົາຂຶ້ນຕຽງພຸ້ນກໍໄດ້ເນາະ. ຂ້ອຍບໍ່ເອົາຂຶ້ນຕຽງ ເພິ່ນບໍ່ຢາກໄດ້ຢູ່ວາງຢູ່ນີ້. ເອີ ເອົາຂຶ້ນຕຽງນ້ອງໂອ. ນີ້ນະ. ແບບວ່າເຮັດຢູ່ເຮັດກິນ ເຮົາຊິໄປວາງ. ບໍ່ ເວລາເຮົາອັນຊິເທເຂົ້າຫຍັງ ລ້າງເຂົ້ານະ ເອົາຂຶ້ນຕຽງໂລດ. ນີ້ກໍໄດ້ ອັນນີ້ກໍໄດ້ນະ. ອັນນີ້ກໍບໍ່? ເບິ່ງໜຸ່ມໂອຊິໜຶ້ງເຂົ້າໃຫ້ເບິ່ງ. ອັນນີ້ກໍຫຼາຍຄົນກໍຊິໄດ້ເບິ່ງເປັນບຸນຕາຄືກັນເດ້ພີ່ນ້ອງເອີຍເນາະ. ບ່າວລາວຄືກັນເດ້ ໄດ້ເຫັນເປັນບຸນຕາເດ້ ນ້ອງໂອໜຶ້ງເຂົ້າຄັ້ງແລກ. ເປັນບຸນຕາ. ເຫັນຄັ້ງແລກນ້ອງໂອໜຶ້ງເຂົ້າ ເພາະວ່າເຮົາບໍ່ເຄີຍຢູ່ນຳກັນເດ້ຊະ. ບາງທີນ້ອງອາດຈະໜຶ້ງຫຼາຍເທື່ອແລ້ວ ແຕ່ເຮົາບໍ່ເຫັນຫັ້ນນະ. ອັນນີ້ຄືເຫັນຄັ້ງແລກ ຄັ້ງທຳອິດ ຊິວ່າຈັ່ງຊັ້ນຊະ. ແຕ່ວ່າທອດໄຂ່ນີ້ເຫັນແລ້ວ ຕອນນີ້ເຫັນໜຶ້ງຂ້າວ ຄົວບ້ານໆເນາະ. ຍາກອະໄລ ໜຶ້ງເຂົ້າ. ດັງໄຟບໍ່ຕິດກໍບໍ່ຕ້ອງເອົາເມຍ. ໂອເຄ ເອົາຝາປິດໝໍ້ມາປິດ. ມີບໍ່? ຫັ້ນເດ້ ຝາໝໍ້ຫັ້ນເດ້. ເອີ ໂອ້ຍ ບໍ່ລືມ. ໂອເຄ ຫວດກໍຫວດໄຮໂຊອີກເຈົ້າເອີຍ. ມີດເຮົານີ້ກໍໄວ້ ແລ້ວກໍເອົາປັກລົງນີ້ ໄວ້ ໃສ່ແລ້ວກໍປັກລົງໄວ້ນີ້. ໂອເຄ. ລໍຕອນສຸກ. ໜຶ້ງເຂົ້າກາງແຈ້ງໂລດໄດ໋ພີ່ນ້ອງເອີຍ. ນີ້ແຫຼະຄົວບ້ານໆ ເພາະວ່າ ພໍດີປັບໂລດ ເນາະ. ໂອ້ ແນ່ນອນອີ່ຫຼີ. ໄປບາດນີ້ ໜຶ້ງເຂົ້າກາງແຈ້ງ ເຄຍຖ່ານກ່ອນ. ນີ້ໆ ເອົາໄປໄວ້ຂ້າງໃນພຸ້ນ ຈັກໜ້ອຍຝົນລົງມາ ຫາໄວ້ຂ້າງໆ ຮະ ເອົາໄວ້ຂ້າງໆ ເອົາລົງຂ້າງໆ. ໂອເຄ ຕັ້ງໄວ້ຫັ້ນເລີຍບໍ່? ຕັ້ງຫັ້ນແລ້ວ. ວ່າຊິໃຫ້ເອົາລົງຂ້າງໆ ລຸ່ມນີ້ ຢ້ານມັນປຽກບໍ່? ຢ້ານມັນປຽກ. ເອີ ໄປ ເອົາຂອງໃນລົດ. ໄປເອົາຂອງໃນລົດວ່າຊັ້ນ ມີຫຍັງນໍໃນລົດ? ໄປລຸ້ນກັນພີ່ນ້ອງເອີຍ ວ່າມີອະໄລມາອີກຫຼືເປົ່າໃນລົດ ກະບະຂ້າງຫຼັງ. ຕິກຕອກ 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 ຕິກຕອກ. ຕົວຍິ້ມໄປເປີຍ ເຫັນແລ້ວຍິ້ມໄປເປີຍ. ຂຶ້ນໄປ ຂຶ້ນໄປ ຍິ້ມໄປເປີຍ ບັກຫາມລຸກເດ້ເນາະ. ເບິ່ງເດີ ມັນຍ່າງເຂົ້າໄປ ໄປຕົກບໍ່ປາເຂົາໄດ້ຈັກໜ້ອຍ. ເອົາຊຸບໜໍ່ໄມ້ອີກ. ໄປຊຸບໜໍ່ໄມ້ບໍ່? ໄຂ່ສອງ ກະທຽມ ເອົາມາພີ່ ຊິຫິ້ວໃຫ້ຕົວນີ້ ຈັງບໍ່ໄດ້ມາຫຼາຍເທື່ອ. ອາຫານແຫ້ງຄົບແລ້ວບາດນີ້ ຂອງກິນແລງກໍມີແລ້ວ. ລາບປາກັບໄອ້ສຸບໜໍ່ໄມ້. ມື້ຫາມລຸງຢູ່ກັບໃຜເນາະ? ເອີ ຫຼິ້ນຢູ່ຜູ້ດຽວບໍ? ເອົາກ້ອງໄປຕັ້ງໄວ້ແລ້ວໄປເບິ່ງລູກ ຢ້ານມັນໄປຕົກບໍ່ປາເຂົາໄດ້ຈັກໜ້ອຍນີ້. ພີ່ ເອົາໄວ້ຫັ້ນແຫຼະ ແລ້ວນັ່ງລົງບາດນີ້. ວາງ ວາງກ່ອນ. ເອົາວາງໄວ້ ຊ້ອນໆກັນນະ. ເອົາຊ້ອນກັນໃສ່. ນີ້ ເອົາມາພີ້ ມາພີ້ ໃຫ້ເພິ່ນເຫັນກ່ອນ. ມາພີ້. ມີຫຍັງແດ່? ຂ້າງຫຼັງພີ້. ເອີ ເອົາອອກກໍໄດ້ຈາກຖົງ. ປາກະປ໋ອງກໍຢ່າງແພງເລີຍ ຢ່າງດີເລີຍ. 140,000 ສາມແມ່ຄົວ. ຜູ້ມາຫາລຸງຂຶ້ນທາງເຮືອນ ໄປເບິ່ງດູໃຜແດ່ຢູ່ນະ ຫຼືວ່ານ້ອງບອຍບໍ່? ແມ່ນ. ປາດໂທ້ ພີ່ນ້ອງເອີຍ ຜູ້ໃຫຍ່ຈັດໃຫ້ອີກແລ້ວ. ຜູ້ໃຫຍ່ຈັດໜັກຈັດເຕັມໃຫ້ນ້ອງອີກແລ້ວ. ອັນນີ້ຄືຂອງກິນເວລາສຸກເສີນເດີ. ບໍ່ແມ່ນຊິວ່າ ໂຫ ຂ້ອຍມີຂອງກິນນີ້ລະ ຂ້ອຍບໍ່ເຮັດບໍ່ຫາຫຍັງ ຂ້ອຍຊິກິນນີ້ໃຫ້ເບິດກ່ອນ ຂ້ອຍຈັ່ງຊິໄປຫາ. ບໍ່ໃຫ້ຄິດແນວນັ້ນເດີ. ອັນນີ້ຄືເອົາໄວ້ເວລາທີ່ເຮົາບໍ່ມີຫຍັງອີ່ຫຼີຫັ້ນນະ ເຮົາຫາບໍ່ທ່ວງບໍ່ທັນ ເຮົາຈັ່ງກິນພວກໄຂ່ ໝີ່ ປາກະປ໋ອງນີ້ນະ ແບບເຮົາເຮັດວຽກມາເມື່ອຍໆແນວນີ້ ເຮົາບໍ່ມີເວລາໄປຫາຢູ່ຫາກິນ ເຮົາຈັ່ງກິນພວກນີ້. ກໍຄືມື້ແລງນີ້ແຫຼະ ກາງຄືນເຮົາບໍ່ໄດ້ມີວຽກຫຍັງຫັ້ນນະ ເຮົາກໍໄປຫາຂອງກິນມາຕຸນໄວ້ ມາໄວ້ກິນຫັ້ນແຫຼະ. ຖືວ່າສຳລອງໄວ້ ບໍ່ແມ່ນຊິວ່າ ບໍ່ໃຫ້ຄິດເດ້ວ່າ ໂອ້ຍ ບໍ່ຫາກໍໄດ້ກິນເຮີ້ຍ ຂອງກິນມີຢູ່ ຫຍັງແນວນີ້ ບໍ່ໃຫ້ຄິດແນວນັ້ນເດີ. ຄັນມັນຫາໄດ້ຫຼາຍເນາະ ເຮົາກໍເຜື່ອແຜ່ເພື່ອນບ້ານນຳ ພີ່ນ້ອງຫັ້ນແຫຼະ ຄົນຢູ່ໃກ້ນີ້ແຫຼະ ເຮືອນໃກ້ກັນນີ້ກໍ ຄັນມັນໄດ້ຫຼາຍກໍແບ່ງກັນກິນເນາະ. ຄັນວ່າຄິດໄດ້ ມັນໄດ້ຫຼາຍກໍ ມື້ນີ້ທີມງານຢູທູບມາເນາະ ກໍຄິດເຫັນເຂົາວ່າໃຜແດ່ເຮັດດີແນວໃດກັບເຮົາ ເຮົາກໍມີນ້ຳໃຈກັບເພິ່ນແບບນີ້ຫັ້ນນະ. ແມ່ນລະວ່າ ເອົາ ບ່າວນັ້ນບ່າວນີ້ ມື້ນີ້ຂ້ອຍມີນັ້ນມີນີ້ມາຝາກມາຕ້ອນເຈົ້າເດີນີ້ ຂ້ອຍໄປຫາມາໄດ້ນະ ດີລະວ່າແບບນີ້. ຫັ້ນແຫຼະ ໃຫ້ຄິດເຫັນ ເຮົາຕ້ອງເປັນຄົນແບບວ່າ ຊິວ່າເອື້ອເຟື້ອເຜື່ອແຜ່ເນາະ ເປັນຄົນມີນ້ຳໃຈວ່າຊັ້ນຊະ ແບ່ງປັນກັນຫັ້ນນະ. ຂອງກິນນີ້ຄືແບ່ງປັນກັນໄດ້ພີ່ນ້ອງເອີຍ. ແຕ່ອັນນີ້ຄືກັນນີ້ ຂອງກິນຂອງໃຊ້ນີ້ກະ ຂອງກິນນີ້ ກະທີ່ເພິ່ນຊື້ໃຫ້ນີ້ຄື ຈຸດປະສົງຂອງເພິ່ນເດີ ທີ່ຊື້ໃຫ້ນ້ອງກິນນີ້ ຄືຢາກໃຫ້ນ້ອງນີ້ແນວໃດ? ແບບວ່າເຮັດກິນເອງນະ ມີແຫຼະ ເຮັດກິນເອງ. ໂດຍ ບໍ່ຕ້ອງໄປຫຍຸ້ງກັບຂອງຢູ່ຂອງກິນນີ້ ບໍ່ຕ້ອງໄປຫຍຸ້ງກັບທາງຄອບຄົວນ້ອງເພິ່ນ ເຂົ້າໃຈບໍ່? ທາງນ້ອງແຕ່ຫັ້ນແຫຼະ ເຮົາມີຂອງເຮົາ ເຮົາກໍມີກິນ ເຮົາກໍເຮັດກິນເຮົາຫັ້ນນະ ບໍ່ຕ້ອງໄປຖ້າກິນນຳເຂົາ ໄປຊອມກິນນຳເຂົາ ເຂົ້າໃຈບໍ່? ນັ້ນແຫຼະ ເຮົາກໍເຮັດກິນເອງເຮົາ ບໍ່ແມ່ນຊິວ່າຂອງມີຢູ່ກໍບໍ່ເຮັດ ໄປຖ້າກິນແຕ່ນຳນ້ອງ ບໍ່ໃຫ້ເຮັດ ບໍ່ໃຫ້ຄິດຈັ່ງຊັ້ນ ນອກຈາກວ່າເຮົາບໍ່ມີອີ່ຫຼີກໍຈັ່ງໄປຖາມ ເອີຍ ກິນເຂົ້າກັບຫຍັງນໍ ທາງນີ້ມີຫຍັງກິນບໍ່? ແຕ່ວ່າຂອງພວກນີ້ກະ ຊິວ່າແນວໃດດີ ຕາມຫຼັກພີ່ນ້ອງເນາະ ມັນກະ ຄັນວ່າໄດ້ຢູ່ໄດ້ກິນຫຍັງ ມັນກະຕ້ອງແບ່ງປັນສັນສ່ວນກັນຫັ້ນແຫຼະພີ່ນ້ອງເອີຍ ເທື່ອເພິ່ນເທື່ອໂຕຫັ້ນນະ ອັນນີ້ກະຊິ ຄັນວ່າໄຂ່ ກະບາງທີບັດ ກະເບິ່ງຫັ້ນແຫຼະ ກະເບິ່ງເອົາເດີ ຄັນບ່າວລາວກະບໍ່ແມ່ນວ່າຊິໄປຍຸຍົງໄປແນະນຳວ່າ ບໍ່ໃຫ້ຖືກໃຫ້ຕ້ອງກັນໃດ ເອື້ອຍນ້ອງ ບໍ່ແມ່ນ ກະຄືຢາກໃຫ້ມີຄວາມຮັບຜິດຊອບ ກະເບິ່ງວ່າຖ້າທາງນັ້ນ ຄັນເຂົາບໍ່ມີໄຂ່ຫັ້ນນະ ເອົາງ່າຍໆຊະ ຫຼືບາງທີນີ້ນ້ອງວ່າ ໂອ້ ມຶງມີຫຍັງກິນ ມີໄຂ່ບໍ່ ຈັ່ງຊັ້ນຈັ່ງຊີ້ ຂໍກິນແດ່ຈັກໜ່ວຍສອງໜ່ວຍແດ່ນີ້ ຖ້າມີເຮົາກະແບ່ງປັນໃຫ້ໄດ້ແບບນີ້ນະ ເອື້ອຍນ້ອງນ້ອງນຸ່ງນີ້ ຜູ້ໃຫຍ່ເພິ່ນກະຊິບໍ່ວ່າຫຍັງຕິ ແບບເອື້ອຍນ້ອງແບ່ງກັນກິນຫັ້ນນະ ນອກຈາກວ່າບໍ່ເຮັດບໍ່ຫາລະ ທ່ຽວແຕ່ມາຖາມກິນມາຂໍກິນທາງນີ້ ບໍ່ແມ່ນເດ້ນີ້ນະ ບໍ່ເອົາໃດ ບໍ່ເອົາເດີ ບໍ່ເຮັດເດີແບບນັ້ນເດີ ຂອງທຸກສິ່ງທຸກຢ່າງຄືກັນ ທີ່ຜູ້ຫຼັກຜູ້ໃຫຍ່ໃຈບຸນເພິ່ນຊື້ມາໃຫ້ນ້ອງນີ້ກະຄື ຢາກໃຫ້ນ້ອງນີ້ຊ່ວຍເຫຼືອເຈົ້າຂອງ ແລ້ວກະໃຫ້ມີຄວາມຮັບຜິດຊອບຫັ້ນນະ ເນາະ ທີ່ປະມານນັ້ນແຫຼະ ຟັງຢູ່ບໍ່ນີ້ ຄືຕາລອຍໆ ຟັງກະຫຼຽວເບິ່ງນີ້ຕິ ບໍ່ວ່າຕາລອຍໆໄປລະບາດນີ້ ຫຼືວ່າເວົ້າຫຼາຍຈົນຊຶ້ງບໍ່ເດນີ້ ຊຶ້ງຊະບໍ່ ຫຼືວ່າຈັ່ງໃດ ບ່າວລາວເວົ້າຫຼາຍບໍ່? ເວົ້າຫຼາຍຢູ່ ເວົ້າຫຼາຍກະມີປະໂຫຍດຢູ່ເວົ້ານີ້ ມີ ສອນບໍ່ ຫຼືວ່າເວົ້າອັນ ສອນ ສອນແຕ່ແນວດີບໍ່? ໂດຍ ໃຫ້ເຂົ້າໃຈຈັ່ງຊັ້ນ ບໍ່ແມ່ນວ່າ ໂອ້ ບ່າວລາວຄືເວົ້າຮ້າຍແທ້ຈັ່ງຊັ້ນຈັ່ງຊີ້ ບໍ່ແມ່ນໃດ ຄືເວົ້ານີ້ຢາກໃຫ້ເຮົານີ້ເປັນຄົນດີ ຢາກໃຫ້ເຮົານີ້ຄືປັບປຸງ ແລ້ວກະປັບປ່ຽນເຈົ້າຂອງ ຢາກໃຫ້ເຮັດໃຫ້ໄດ້ຫັ້ນນະ ຢາກໃຫ້ດູແລ ແລ້ວກະຮັບຜິດຊອບເຈົ້າຂອງໃຫ້ໄດ້ກັບສົມທີ່ຜູ້ຫຼັກຜູ້ໃຫຍ່ເພິ່ນຕັ້ງໃຈ ແລ້ວກະເຕັມໃຈຊິຊ່ອຍເຮົາທຸກຢ່າງຫັ້ນນະ ແບບນີ້ນະ ຄິດເບິ່ງຕິນີ້ ຂະໜາດໂຕບ່າວລາວເອງຍັງບໍ່ໄດ້ສ່ຳນີ້ໃດ ຍັງບໍ່ມີໃດ ບໍ່ເຄີຍດວງບໍ່ໄດ້ດີສ່ຳນ້ອງໂອເດີ ຂະໜາດໂຕບ່າວລາວນີ້ເດີ ອັນຖາມວ່າອິດສາບໍ່? ບໍ່ ບໍ່ໄດ້ອິດສາ ມີແຕ່ຍິນດີນຳ ແຕ່ເວົ້າພື້ນວ່າປຽບທຽບວ່າດວງຫັ້ນນະ ວາສະໜາຄົນເຮົາມັນຕ່າງກັນໃດ ຄືແນວນີ້ແຫຼະນີ້ ດວງບ່າວລາວນີ້ບໍ່ໄດ້ສ່ຳນ້ອງໂອເດີ ມີແຕ່ຂົນມາໃຫ້ນ້ອງໂອຢ່າງດຽວໄດ ແມ່ນບໍ່? ມັນຕ່າງກັນພີ່ນ້ອງເອີຍ ກະປະມານນັ້ນແຫຼະ ອັນນີ້ກະມີໄຂ່ສອງແຕະເນາະ ແລ້ວກະມີປາກະປ໋ອງ ກະທຽມ ນ້ຳມັນ ສ່ວນອັນນັ້ນຂອງກິນ ຂອງກິນນີ້ຄືຊື້ມາໃຫ້ກິນແລງນີ້ແຫຼະພີ່ນ້ອງເອີຍເນາະ ຊື້ມາໃຫ້ກິນແລງ ເພາະມັນມີຂອງກິນແລ້ວ ເຮົາກະບໍ່ຕ້ອງເຮັດ ທອດຄົງທອດໄຂ່ກະໄດ້ ຊຸບໜໍ່ໄມ້ກັບລາບປາ ນ້ອງເພິ່ນມັກກິນຊຸບໜໍ່ໄມ້ ລາບປາກະລາບປາສຸກດອກ ເອົາແບບສຸກມາ ຖ້າຕາມຫຼັກແລ້ວກະເສື້ອຜ້ານະ ໂຕໃດທີ່ວ່າບໍ່ໃຊ້ນະ ເອົາມາໄວ້ເຊັດໄວ້ຖູໂລດເດີ ພວກແມ່ນຂີ້ດົງຂີ້ດິນອີ່ຫຍັງພວກນີ້ ນີ້ຄືເສດຖົງເສດຖ່ານໃນນີ້ ກວາດລົງປາດລົງໃຫ້ມັນດຳໃນຕຽງເຮົາ ແລະຂະຍົງຂະຫຍະຄືກັນ ຂະຫຍະ ແລະກະກາບໄຂ່ເດີ ວ່າລາວຊິບອກ ອັນນີ້ບອກອອກສື່ ສອນອອກສື່ເລີຍພີ່ນ້ອງເອີຍ ໃຫ້ຫາຖົງຢາງ ຫຼືວ່າຖົງກະສອບປູນນີ້ ເອົາໄປຟາດໄວ້ ຫຼືວ່າຫ້ອຍໄວ້ໃນນີ້ແຫຼະ ເວລາເຮົາກິນແລ້ວເຮົາເອົາໄປໃສ່ລົງຫັ້ນ ກິນແລ້ວໃສ່ລົງຫັ້ນ ມັນຫຼາຍແລ້ວກະພໍເຜົາກໍເອົາໄປເຜົາ ພໍຖິ້ມກໍເອົາໄປຖິ້ມເດີ ໂດຍໆ ບໍ່ແມ່ນຊິເຮັດແລ້ວກະຖິ້ມຊະໄປ ໄຂ່ນີ້ທອດໃນໃສຖິ້ມຢູ່ໃນຫັ້ນ ບໍ່ເອົາໄດ໋ອັນນັ້ນ ບໍ່ເອົາ ໃຫ້ໄວ້ເປັນບ່ອນເປັນທີ່ເປັນທາງ ເພາະສະນັ້ນຈັກໜ່ອຍແມງວັນຊິລຸມມາ ທັງແມງວັນທັງໝາຫັ້ນແຫຼະ ບັດວ່າເຮົາບັດຢູ່ຕ່ຳຫັ້ນນະພີ່ນ້ອງເອີຍ ອັນນີ້ກະຈັກໜ່ອຍ ຄືໝານີ້ມັນໄດ້ກິ່ນຂອງຢູ່ຂອງກິນມາ ມັນກະມາດົມມາເລຍໂລດແຫຼະນີ້. ກະທົນໄປກ່ອນ ຢູ່ໄປກ່ອນ ຕອນນີ້ກະດີ ມັນຍັງບໍ່ເຂົ້າທີ່ເຂົ້າທາງ. ເສດກະສອບກະແສບອີ່ຫຍັງຄືກັນ ເຮົາຕ້ອງເກັບໄວ້ໃຫ້ມັນດູດີເນາະ ເພາະວ່າຄົນທີ່ເຂົ້າມາຫາເຮົາ ທີມງານຢູທູບແຕ່ລະຄົນ ກະໃຫ້ເຂົາໄດ້ພາບລັກ ຫຼືວ່າພາບບໍລິເວນທີ່ເຮົາ ເຮືອນເຮົາໃຫ້ມັນງາມຫັ້ນນະ ງາມໃນຫູໃນຕາ. ບໍ່ແມ່ນຊິຈັບກ້ອງເຂົ້າມາ ປາດໂທ້ ຖົງຢົງຖົງຢາງເກື່ອນຢູ່ ຂະຍົງຂະຢະ ບໍ່ເປັນທ່າໄດ້ນັ້ນນະ ຜູ້ໃຫຍ່ນີ້ຫາຍເບິດເດີ ຜູ້ໃຫຍ່ໃຈດີໃຈບຸນນີ້ຫາຍເບິດ. ບໍ່ມີໃຜຢາກຊ່ອຍເຮົາໄດ້ນັ້ນນະ ຄັນເພິ່ນໃຫ້ໂອກາດເຮົາແລ້ວ ເຮົາກໍຕ້ອງເຮັດໃຫ້ໄດ້ຫັ້ນນະ. ນ້ຳຄືກັນ ເສື້ອຜ້າໜ້າແພນີ້ ຕ້ອງໝັ່ນຊັກ ຟັນກະດຸແປງ ຜົມກະດຸສະ. ເບິດແລ້ວບໍ່ແຟັບ? ຍັງ. ຫັ້ນ ຢາສະຫົວເດ? ຍັງ. ຍັງ. ຄືວ່າລາວໃຫ້ມາພີ້. ແມ່ນໆ ເພິ່ນກໍໃຫ້ເອົາມາພີ້ເບິດແຫຼະພີ່ນ້ອງເອີຍ ແຕ່ຊິບອກນ້ອງຫຼັງໄມດອກ ອັນນັ້ນ ຊິບອກນ້ອງຫຼັງໄມ. ນ້ຳນີ້ຈັກຊິແນວໃດມື້ນີ້ນະ. ບອກລູກເພິ່ນແມ່ນແລ້ວ ແນວວ່າເພິ່ນມາແລ້ວ ໃຫ້ແກ່ມາໃຫ້ເລີຍບໍ່? ໂດຍ. ອໍ ລາວກໍມີກະປຸຍຕ່າງຫາກເນາະ ຄືແກ່ມາແລ້ວມາເກືອຍລົງກະປຸຍເຮົາເນາະ. ໂດຍ. ຄັນຊິໃຫ້ນ້ອງເພິ່ນເອົາກະປຸຍໄປຕັ້ງຢູ່ໃນຫັ້ນ ບັດມັນກະຊິຫົງຢູ່ຫັ້ນນ້ຳນີ້ ຖ້າເຮົາລ້າງຖ້ວຍລ້າງບ່ວງ ຫຼືເຮົາເຮັດຫຍັງຫັ້ນນະ. ເຮົາລ້າງຢູ່ພີ້. ເອົາມາທາງນີ້ກໍໄດ້ເນາະ ເອົາມາທາງນີ້ກໍໄດ້. ຂີ່ເອົາເນາະ. ແມ່ນໆ ຂີ່ທ່ຽວເອົາ. ຄັນເອົາລົດເຂົ້າທາງນີ້ມັນບໍ່ໄດ້ ບໍ່ໄດ້ ບໍ່ໄດ້. ເຮົານ້ອງຂັບມັນໄດ້ ນ້ອງຂັບນະ. ເຂົ້າມາໄດ້ບໍ່? ໄດ້. ກະຂັບ ກະຖອຍຫຼັງເຂົ້າມານີ້ກະໄດ້ ແລ້ວກະກວດ. ມັນລົ້ມຢູ່ແລ້ວລົດໄຖນະ. ບາງຄຳລຸງເຮັດຫຍັງນະ? ບໍ່ ແກ້ສົກແຫຼະ ໄປເບິ່ງດູ. ພີ່ນ້ອງເອີຍ ກະດີໃຈນຳນ້ອງເພິ່ນເນາະ ທີ່ວ່າມີຜູ້ຫຼັກຜູ້ໃຫຍ່ເພິ່ນເມດຕາເອັນດູເຂົ້າມາເລື້ອຍໆນະ ພີ່ນ້ອງເອີຍ. ອັນນີ້ກໍດີໃຈນຳຜູ້ໃຫຍ່ໃຈດີໃຈບຸນ ຄົນນີ້ກໍບໍ່ປະສົງອອກນາມເດີພີ່ນ້ອງເອີຍ. ເພິ່ນບໍ່ປະສົງອອກນາມ ທຳບຸນດ້ວຍໃຈ ເພິ່ນວ່າ. ຄືທຳໄປແລ້ວກໍຄືທຳ ເຮົາທານໄປແລ້ວ ເຮົາກໍໄມ່ຄິດເລັກຄິດນ້ອຍ ເພິ່ນວ່າ. ທຳດ້ວຍໃຈແລ້ວກໍໄມ່ປະສົງອອກນາມ ຂໍພຽງແຕ່ວ່າໃຫ້ນ້ອງເປັນຄົນດີ ເປັນຄົນດີແລ້ວກໍເຊື່ອຟັງຜູ້ຫຼັກຜູ້ໃຫຍ່ ເຊື່ອຟັງບ່າວລາວນຳ ເວລາບອກເວລາສອນ. ທຸກຄົນນັ້ນແຫຼະ ທີ່ເຂົ້າມາຖ່າຍ ເວລາເພິ່ນແນະນຳເຮົາສອນເຮົາ ເຮົາກໍເຊື່ອຟັງຫັ້ນນະ ວ່າທີ່ເພິ່ນເວົ້າມານີ້ ມັນຖືກຢູ່ບໍ່ ມັນແມ່ນຢູ່ບໍ່ຫັ້ນນະ ເຮົາກໍປັບປຸງເອົາ. ຄັນສອນໄປແນວບໍ່ແມ່ນກໍບໍ່ເຫັນດີນຳຄືກັນເດ້ ອັນນີ້ກໍດີເດີ. ວ່າທຸກຄົນທີ່ວ່າເຂົາເວົ້າເຂົາສອນເຮົາ ກໍຄືບ່າວລາວຫັ້ນແຫຼະ ຄືເຂົາຫວັງດີກັບເຮົາຫັ້ນນະ. ຄົນທີ່ບໍ່ເວົ້າບໍ່ບອກນັ້ນແຫຼະ ເຂົາບໍ່ໄດ້ຫວັງດີກັບເຮົາ. ອັນນີ້ ມີແຕ່ມາເບິ່ງຫັ້ນວ່າເຮົາເຮັດແນວໃດ ເຮົາເປັນຈັ່ງໃດຫັ້ນນະ ໂດຍທີ່ບໍ່ແນະນຳ ບໍ່ຊີ້ແນະວ່າ ຕ້ອງເຮັດແນວນັ້ນແນວນີ້ເດີຫັ້ນນະ. ອັນນັ້ນຄືຄົນທີ່ບໍ່ຫວັງດີເຮົາ ເຂົ້າໃຈບໍ່? ອັນນີ້ຄືບ່າວລາວນີ້ຫວັງດີໄດ໋ ເຊື່ອບໍ່ວ່າຫວັງດີ? ໂດຍ. ຫວັງດີ ຢາກໃຫ້ໄດ້ດີຫັ້ນນະ ພີ່ນ້ອງເອີຍ ຈັ່ງບອກຫັ້ນນະ ບອກຢູ່ຈັ່ງຊັ້ນ. ບາງທີຄັນບອກຫຼາຍເວົ້າຫຼາຍບັດ ຢ່າລຳຄານກັນເດີ. ບໍ່ເຄີຍລຳຄານ. ຄັນລຳຄານກໍບອກເດີ ລຳຄານກໍບອກ ຊິບໍ່ໄດ້ບອກ ແລ້ວກໍຊິບໍ່ໄດ້ມາໃກ້ອີກ ແນວນັ້ນໃດ໋. ແຮ່ງຍິນດີແລ້ວ ແບບ ແຮ່ງຍິນດີບໍ່? ມີຄົນແນະນຳແບບນັ້ນນີ້ ແຮ່ງສາທຸ. ມີຄົນບອກເນາະ. ໂດຍ. ມີຄົນບອກເຮົາ ມີຄົນຕັກເຕືອນ ມີຄົນບອກຄົນສອນເຮົາ. ບາງທີຄົນມັນບໍ່ມີຄົນບອກຄົນນັ້ນສອນນີ້ ກໍບໍ່ຮູ້ຈັກອີ່ຫຼີເດ້ພີ່ນ້ອງ ບໍ່ຈັກຄິດ ມີແຕ່ຢູ່ໄປຕາມອຳເພີໃຈເຈົ້າຂອງ ບໍ່ຮູ້ຊ້ຳວ່າຕົວໃດຜິດຕົວໃດຖືກ ແນວໃດຄວນເຮັດບໍ່ຄວນເຮັດ. ມີແຕ່ຢູ່ໄປວັນໆ ເຮັດໄປວັນໆ ຂອງນີ້ກະ ດຽວຈັ່ງເວົ້າຫຼັງໄມກໍໄດ້ເນາະ. ຄັນວ່າ ຄັນຊິເວົ້າໜ້າໄມບັດ ມັນຊິມີດຣາມາຫັ້ນນະ ຈັ່ງບອກກັນຫຼັງໄມກໍໄດ້ ຂອງທຸກສິ່ງທຸກຢ່າງນີ້ແຫຼະ ວ່າເປັນຈັ່ງໃດກໍໄດ້. ບໍ່ຢາກໃຫ້ມັນເກີດກະແສດຣາມາຫັ້ນນະ. ແຖວນີ້ຄືຊິບໍ່ມີມົດເນາະ. ບໍ່. ກະສອບຖ່ານນີ້ ລົງມາປາງນີ້. ແມ່ນ ເອົາມາລົງນີ້ແຫຼະ ຫາແນວມາ ເອົາແນວມາຮອງກົ້ນ ເອົາແນວມາຮອງກໍໄດ້ ແນວມາຮອງ ຢ້ານວ່ານ້ຳ ຝົນຕົກແລ້ວນ້ຳມັນຖ້ວມມັນຂັງຫັ້ນນະ ມັນຫົ້ງ ຫຍັງປະມານນີ້. ຄືນເບິ່ງຫາ ມັນຮ້ອນຢູ່ບໍ່? ໂອ້ໂທ້ ນ້ອງໃສ່ນ້ຳຫຼາຍ ລືມໄປ ໃສ່ນ້ຳຈັກຂໍ້ມື? ຄັກບໍ່ໄດ້ກະບໍ່ ປະມານຂໍ້ມື ສອງຂໍ້ມືນະ ເອົາຫຼັກໆ ໜຶ້ງເຂົ້າໃຫ້ມັນໄດ້ສອງຂໍ້ມືເຮົາ ຄືສຸກ ພໍດີ ໄຟບໍ່ໄໝ້ໝໍ້ເດີ ເທື່ອໜ້າຫັ້ນນະ. ເອົາຂໍ້ມືແກະແລ້ວເນາະ. ແມ່ນ ສອງຂໍ້ມື ບໍ່ແມ່ນຊິນິ້ວມືໜຶ່ງໄດ໋ ສອງຂໍ້ມື. ແມ່ນ ສອງຂໍ້ມືໃຫ້ແທກເອົາ ເວລາເຮົາເທນ້ຳໃສ່ ວັດລົງໄປສອງຂໍ້ມື. ໝໍ້ນີ້ກະ ໝໍ້ໜຶ່ງນີ້ ເອົາກະສອບນີ້ແຫຼະ ກະສອບປູນຂາດນີ້ແຫຼະ ເອົາມາຮອງ ແລ້ວກະຈັ່ງເອົາວາງໃສ່ ມັນຈັ່ງບໍ່ດຳ. ຄັນມີອິດກະເອົາອິດຫັ້ນແຫຼະ ອິດແບບ ບໍ່ແມ່ນອິດເຮົາເດ້ ຢ້ານເຂົາໃຊ້ເຂົາຫຍັງຢູ່. ຫຼືວ່າສົ້ນໄມ້ເສດໄມ້ທ່ານນະ ບໍ່ມີບໍ່ເນາະ ໄປຂໍເພິ່ນ. ສົ້ນໄມ້ໂຊລາເຊວ. ນັ້ນແຫຼະ ເອົາມາ ແມ່ນ ເອົາມາວາງກໍໄດ້. ອ່ະ ກໍຕາມນັ້ນແຫຼະ ຊິໄດ້ຈົບຄລິບໄວ້ສ່ຳນີ້ແຫຼະພີ່ນ້ອງເອີຍ. ໃຫ້ນ້ອງໂອເພິ່ນຂອບບຸນຂອບຄຸນຜູ້ຫຼັກຜູ້ໃຫຍ່ກ່ອນ. ອ່ະ ຂອບຄຸນຜູ້ຫຼັກຜູ້ໃຫຍ່ໃຈດີໃຈບຸນເພິ່ນ ທີ່ເພິ່ນຊື້ຂອງຢູ່ຂອງກິນເຂົ້າມາໃຫ້ນີ້ແຫຼະນີ້ ໄວ້ຍາມຄັບຂັນ. ຂອບຄຸນ ຂອບຄຸນເດີ ຜູ້ໃຫຍ່ໃຈດີເບິດສູ່ທຸກຄົນທີ່ ໂດຍ ຊື້ເຄື່ອງມາໃຫ້ນ້ອງ ແລ້ວກໍຄວາມເຈັບຊິໄດ້ ຄວາມໄຂ້ຊິມີ. ໂດຍ ໃຫ້ມາສ່ຳໃດກໍຄືນຮ້ອຍເທົ່າພັນເທົ່າ ໃຫ້ຮັ່ງໃຫ້ມີກວ່າເກົ່າ. ໃຫ້ຮັ່ງໃຫ້ມີ ໃຫ້ຢູ່ດີມີແຮງ. ໂດຍ ໃຫ້ຢູ່ດີມີແຮງ. ຂອບໃຈບ່າວລາວອີກທີ່ເປັນສະພານບຸນ ແລ້ວກໍໃຫ້ລ່ຳໃຫ້ລວຍບ່າວລາວກໍເບິດທຸກຜູ້ທຸກຄົນ. ສາທຸເນາະ ໃຫ້ລ່ຳໃຫ້ລວຍ ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍຍິ່ງໆຂຶ້ນໄປ. ໂດຍ ໂອ້ຍ ໃຫ້ລວຍເນາະພີ່ນ້ອງເນາະ ໃຜກໍຢາກລວຍຄືກັນເດ້. ລວຍກໍໃຫ້ສຸຂະພາບແຂງແຮງນຳກັນນັ້ນແຫຼະ FC ເບິດສູ່ຜູ້ສູ່ຄົນ ກໍຜູ້ຫຼັກຜູ້ໃຫຍ່ໃຈດີໃຈບຸນຄືກັນເດີເນາະ ທຸກໆຄົນນັ້ນແຫຼະທີ່ຊ່ອຍເຫຼືອທາງນ້ອງໂອເພິ່ນເຂົ້າມາເນາະ ຕັ້ງແຕ່ຕອນເລີ່ມຊື້ດິນພຸ້ນແຫຼະ ແລ້ວກໍຂອງໃຊ້ທຸກສິ່ງທຸກຢ່າງນີ້ແຫຼະພີ່ນ້ອງເອີຍເນາະ. ໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງກັນເດີເນາະ ຢ່າເຈັບຢ່າຈົນພີ່ນ້ອງເອີຍເນາະ ເຮັດຫຍັງທຳຫຍັງກໍໃຫ້ຂຶ້ນໃຫ້ເກີນເດີ. ອ່ະ ຕາມນັ້ນແຫຼະເນາະ. ເອົາ ສະບາຍດີນ້ອງ ສະບາຍດີ. ສະບາຍດີ. ສະບາຍດີ ສະບາຍດີພີ່ນ້ອງເອີຍ. ໂອເຄ ບາດນີ້ກໍເກັບໂລຍຂອງກັນເດ້.